ພະຍາຍາມເຮັດໃຫ້ອີກຟາກເບື້ອງໜຶ່ງນີ້ເປັນ x ແລ້ວມັນເທົ່າເທົ່າໃດເນາະ ຂອງ y ຈາກນັ້ນຈຶ່ງປ່ຽນ x ເປັນ y ປ່ຽນ y ເປັນ x ກໍຈະໄດ້ y ບວກ 2 ເນາະ ແລ້ວກໍບວກ 1 ອັນນີ້ກໍແມ່ນຕຳລາປີ້ນຂອງ fx ເຊິ່ງວ່າໂຈດເຮົາ. ຍິນດີຕ້ອນຮັບເຂົ້າສູ່ອາຈານ TC ມາເບິ່ງຂໍ້ທີ 13 ຄ່າຂອງ a b c d ຕາມລຳດັບເນາະ ທີ່ເຮັດໃຫ້ມາຕິດ a ລົບ b b ບວກ a 3d ບວກ c 2d ລົບ c ນີ້ເທົ່າກັບມາຕິດ 7 1 8 7 ແມ່ນຂໍ້ໃດ? ການເທົ່າກັນຂອງມາຕິດ ຮູ້ຢູ່ແລ້ວເນາະວ່າ ເຫັນບໍ່? ສັງເກດມາຕິດໂຈດໃຫ້ມາເນາະ ຕຳແໜ່ງໃດ ເຫັນບໍ່? ມັນກໍຈະຊື່ຕຳແໜ່ງນັ້ນເລີຍ. ດັ່ງນັ້ນ ເຮົາຈະຈັບເປັນຄູ່ ແຕ່ລະອັນນີ້ມາແຍກເປັນຄູ່ໄດ້ເລີຍ. ແຕ່ວ່າກ່ອນເຮົາຈະແຍກເປັນຄູ່ນັ້ນ ເຫັນບໍ່? ໂຈດໃນນີ້ ໃນຮູບຮ່າງນີ້ ສ່ວນຫຼາຍມັນຈະແກ້ສົມຜົນຫັ້ນແຫຼະເນາະ. ດັ່ງນັ້ນ ການແກ້ສົມຜົນ ເຫັນບໍ່? ສັງເກດສອງຄູ່ມາຕິດນີ້ ມັນຈະມີແຕ່ a ກັບ b ຫັ້ນນະ ເຮົາກໍຈັບມັນເປັນຄູ່ໜຶ່ງ. ດັ່ງນັ້ນ ຄູ່ຂອງສົມຜົນທຳອິດກໍໝາຍຄວາມວ່າ a ລົບ b ນີ້ ມັນຊື່ກັບເລກ 7 ກໍເທົ່າ 7 ເນາະ. b ບວກ a ມັນຊື່ກັບເລກ 1 ເຮົາກໍຂຽນມັນເທົ່າ 1. ອັນນີ້ຕັ້ງເປັນຄູ່ທຳອິດ ໝາຍເປັນສົມຜົນ 1 ກັບສົມຜົນ 2 ໄວ້ກໍໄດ້. ອີກຄູ່ໜຶ່ງກໍແມ່ນມາຕິດຕົວນີ້ ຕົວທາງລຸ່ມເນາະ ທີ່ມີ d ກັບ c ຕົວທຳອິດແມ່ນ 3d ບວກ c ເທົ່າກັບ 8 ຕົວທີສອງກໍແມ່ນ 2d ລົບ c ນີ້ເທົ່າກັບ 7 ຊື່ເປັນສົມຜົນທີ 3 ກັບສົມຜົນທີ 4 ກໍໄດ້. ດັ່ງນັ້ນ ກ່ອນອື່ນໝົດ ເຮົາຈະຊອກຫາຈາກສົມຜົນທີ 1 ກັບທີ 2 ກ່ອນ. ສັງເກດ 1 ກັບ 2 ເຫັນບໍ່? ຈະຊອກ a ກັບ b ໄດ້ ເຫັນບໍ່? ສຳປະສິດຂອງ b ເຫັນບໍ່? ຕົວນີ້ມັນເປັນລົບ ອັນນີ້ມັນເປັນບວກ ເຫັນບໍ່? ຖ້າວ່າເຮົານຳສອງສົມຜົນນີ້ມາບວກກັນ ເຫັນບໍ່? b ກັບ b ມັນຈະຕັດກັນເນາະ. ສັງເກດເນາະ a ກັບ a ຕົວນີ້ເນາະ a ບວກ a ກໍໄດ້ເປັນ 2a ເຫັນບໍ່? ຕົວນີ້ລົບ b ບວກໃຫ້ກັບ b ເຫັນບໍ່? ມັນກໍຈະເທົ່າກັບ 0 ເຮົາກໍບໍ່ຂຽນເລີຍ. ສ່ວນອີກຟາກເບື້ອງໜຶ່ງເນາະ 7 ບວກໃຫ້ກັບ 1 ກໍເປັນ 8 ແມ່ນບໍ່? ຈະໄດ້ a ນີ້ເທົ່າກັບ 8 ສ່ວນ 2 ແມ່ນບໍ່? ເທົ່າກັບ 4. ເມື່ອເຮົາຮູ້ a ເທົ່າກັບ 4 ໄປເລືອກແທນເລີຍ ຊິແທນໃສ່ສົມຜົນ 1 ຫຼື ສົມຜົນ 2 ກໍໄດ້. ເຮົາຈະແທນໃສ່ 1 ເນາະ ແມ່ນບໍ່? ກໍຈະໄດ້ a ເປັນ 4 ເນາະ 4 ລົບ b ເນາະ ເທົ່າກັບ 7 ເນາະ. ໝ່ອງໃດມີ a ເຮົາແທນ 4 ເຂົ້າໄປເນາະ ເປັນ 4 ລົບ b ນີ້ເທົ່າກັບ 7 ຢູ່ໃນຮູບຮ່າງແບບນີ້. ຈາກນັ້ນເຮົາກໍຈະແກ້ສົມຜົນ. ວິທີການແກ້ກໍຢາກໄດ້ຫຼາຍແບບເດີ. 4 ຕົວນີ້ເຫັນບໍ່? 7 ເຄື່ອງໝາຍບວກນີ້ຍ້າຍມາລົບ ຈະເທົ່າກັບ b ຕົວນີ້ຍ້າຍມາພີ້ເນາະ ຈາກລົບຍ້າຍມາເປັນບວກ. ເສັດແລ້ວເຮົາຕັ້ງ b ຂຶ້ນກ່ອນໄດ້. ຕົວນີ້ 4 ລົບ 7 ກໍເປັນລົບ 3 ຈະໄດ້ b ເທົ່າກັບລົບ 3. ແປວ່າເຮົາໄດ້ແລ້ວ a ກັບ b ເນາະ a ແມ່ນ 4 b ແມ່ນລົບ 3. ທີ່ຈິງເຮົາເບິ່ງຈາກຊ້ອຍ ເຮົາສາມາດຕັດຊ້ອຍໄດ້ເນາະ ຕັດຂໍ້ ງ ຖິ້ມໄດ້. ໂອເຄ ຕໍ່ມາໄປຊອກ d ບາດນີ້. ຂໍ້ຕົວນີ້ເຫັນບໍ່? 3 ກັບ 4 ຄືກັນ ເຫັນບໍ່? ຕົວນີ້ມັນມີ c ນີ້ຄືກັນ ເຫັນບໍ່? ເພາະ c ຕົວນີ້ເປັນບວກ c ຕົວນີ້ເປັນລົບ. ຖ້າວ່າເຮົານຳມາບວກກັນ ກໍຈະໄດ້ d ອອກມາຄືກັນເນາະ. ເອົາ 3 ບວກ 4 ສົມຜົນ 3 ບວກສົມຜົນ 4 ເນາະ ກໍຈະໄດ້ເປັນ ຕົວນີ້ 3d ຕົວນີ້ 2d ເຫັນບໍ່? ກາຍເປັນ 5d. ຕົວນີ້ບວກ c ອັນນີ້ລົບ c ແມ່ນບໍ່? ລົບກັນກໍເປັນ 0 ໝົດເລີຍ. ຕົວນີ້ 8 ແມ່ນບໍ່? ກັບ 7 8 ບວກ 7 ອອກ 15. ດັ່ງນັ້ນເຮົາຈະໄດ້ d ເທົ່າກັບ 15 ສ່ວນ 5 ແມ່ນບໍ່? ຈະເທົ່າກັບ 3. ເມື່ອໄດ້ d ເທົ່າກັບ 3 ເລືອກໄປແທນເລີຍ. ເຮົາຈະແທນໃສ່ສົມຜົນ 4 ກໍໄດ້ ແທນໃສ່ 4 ກໍຈະກາຍເປັນ 2 ຄູນໃຫ້ກັບ d ເຮົາແມ່ນ 3 ຂຽນ 3 ເນາະ ລົບ c ເນາະ ເທົ່າກັບ 7. ຕົວນີ້ 2 ຄູນ 3 ເປັນ 6 ແມ່ນບໍ່? 7 ທີ່ເຄື່ອງໝາຍບວກຍ້າຍມາເປັນລົບ c ທີ່ເຄື່ອງໝາຍລົບຍ້າຍໄປເປັນບວກ. ຍ້າຍ c ຂ້າມຟາກມາພີ້. ຈາກນັ້ນເຮົາຕັ້ງ c ຂຶ້ນກ່ອນເນາະ ເຮົາຈະໄດ້ c ນີ້ເທົ່າກັບ ອັນນີ້ 6 ລົບ 7 ເຫຼືອລົບ 1. ດັ່ງນັ້ນໂຈດຢາກຖາມວ່າ a b c ນີ້ຕາມລຳດັບເທົ່າກັບໃດ? a ຈຸດ b ເນາະ ຈຸດ c ຈຸດ d ນີ້ ຕາມລຳດັບແມ່ນບໍ່? a ເຮົາແມ່ນຫຍັງ? 4 b ເຮົາແມ່ນລົບ 3 ແລ້ວກະ c ແມ່ນລົບ 1 d ແມ່ນ 3. ດັ່ງນັ້ນເຮົາໄປສັງເກດຕົວເລືອກເນາະ ແມ່ນບໍ່? ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ກ 4 ລົບ 3 ລົບ 1 ແລ້ວກໍ 3. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 14 ຄ່າຂອງສັງຄະນິດເນາະ ຂອບແຕ່ລົບ 1 ຫາ 3 ຂອງ 1 ສ່ວນຮາກຂັ້ນ 2 ຂອງ x ກຳລັງ 2 ລົບ 1 dx ແມ່ນຂໍ້ໃດ? ສຳລັບການຄິດໄລ່ຂໍ້ນີ້ເນາະ ເຮົາຕ້ອງຮູ້ກ່ອນເນາະວ່າ ກົດ h ກຳລັງລົບ 1 ຂອງ x ຕົວນີ້ ມັນເທົ່າກັບລັອກເນາະ ຂອງ x ບວກໃຫ້ກັບຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ. ໂຕນີ້ທີ່ຈິງມັນຊິມີບົດພິສູດມາແລ້ວເນາະ, ແຕ່ວ່າເຮົາຮູ້ອີກວ່າ ຖ້າວ່າເຮົາເອົາໂຕນີ້ຫັ້ນນະ ໄປໄລ່ຜົນຕຳລາ dx ຂອງໂກດເຮັດ x ນີ້ກຳລັງລົບໜຶ່ງ, ໂຕນີ້ມັນຈະເທົ່າກັບໜຶ່ງສ່ວນໃຫ້ກັບຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ. ເຫັນຫຍັງບໍ່? ສັງເກດ ຖ້າເຮົາໄລ່ຜົນຕຳລາຂອງກ້ອນໂຕນີ້ ເຫັນບໍ່? ມັນຈະອອກໂຕນີ້. ດັ່ງນັ້ນ ເຊັ່ນດຽວກັນ ຖ້າວ່າເຮົາເອົາກ້ອນໂຕນີ້ຫັ້ນນະ ໄປໄລ່ສັງຄະນິດເນາະ, ມັນຈະກັບຍ້ອນມາເປັນໂຕນີ້ຄືນ. ເອົາກ້ອນໂຕນີ້ໄປໄລ່ສັງຄະນິດ ມັນຈະກັບມາຍ້ອນມາເປັນໂຕນີ້ຄືນ. ດັ່ງນັ້ນເຮົາຈະໄດ້ວ່າ ຖ້າເຮົາເອົາສັງຄະນິດຂອງໜຶ່ງສ່ວນຮາກຂັ້ນສອງຂອງ x ກຳລັງສອງລົບໜຶ່ງໂຕນີ້ dx ໂຕນີ້ ມັນຈະເທົ່າກັບໂກດ h ກຳລັງລົບໜຶ່ງ x ແລ້ວກໍບວກ c ພ້ອມ. ຖ້າບໍ່ມີຂໍ້ຕ້ອງບວກ c ພ້ອມ. ດັ່ງນັ້ນຈາກເຮົາຮູ້ສູດສ່ຳນີ້ເນາະ ເຮົາສາມາດຄິດໄລ່ຂໍ້ນີ້ໄດ້ແລ້ວ. ຄືຈາກບົດໂຈດເນາະ ເຂົາໃຫ້ຄິດໄລ່ສັງຄະນິດແມ່ນບໍ່? ຂອບແຕ່ໜຶ່ງຫາສາມເນາະ ຂອງໜຶ່ງສ່ວນຮາກຂັ້ນສອງຂອງ x ກຳລັງສອງລົບໜຶ່ງ dx. ໂຕນີ້ຖ້າເຮົາໄລ່ສັງຄະນິດກໍອີງຕາມສູດເລີຍແມ່ນບໍ່? ມັນກໍຈະແມ່ນໂກດ h ກຳລັງລົບໜຶ່ງ x ຂອບແຕ່ໜຶ່ງຫາສາມ. ເຊິ່ງວ່າການຄິດໄລ່ໂຕນີ້ເນາະ ແມ່ນບໍ່? ເຮົາກໍແທນຂອບເທິງເຂົ້າໄປເນາະ ໂກດ h ກຳລັງລົບໜຶ່ງ x ຂອງສາມ ລົບໃຫ້ກັບໂກດ h ກຳລັງລົບໜຶ່ງຂອງໜຶ່ງ ລົບກັນແບບນີ້. ເຊິ່ງວ່າໂກດ h ກຳລັງລົບໜຶ່ງເນາະ ໂຕນີ້ເນາະ ເຫັນເນາະ ມັນມີຄ່າ ຫຼືວ່າຂຽນເປັນຮູບຮ່າງລັອກໄດ້ ກໍໝາຍເຖິງລັອກຂອງ ໂຕນີ້ມີ x ຂຽນສາມເຂົ້າໄປເນາະ ສາມຮາກຂັ້ນສອງຂອງສາມກຳລັງສອງລົບໜຶ່ງ ລົບໃຫ້ລັອກຂອງ ໝ່ອງໃດມີ x ກໍແທນໜຶ່ງເຂົ້າໄປແມ່ນບໍ່? ແທນຂອງກ້ອນໂຕນີ້ເນາະ ກໍເປັນໜຶ່ງບວກໃຫ້ກັບຮາກຂັ້ນສອງຂອງໜຶ່ງກຳລັງສອງລົບໜຶ່ງ. ທີ່ເຫຼືອຄິດໄລ່ເລກເນາະ. ໂຕນີ້ລັອກຂອງສາມ ສາມກຳລັງສອງນີ້ອອກຢູ່ເກົ້າ ເກົ້າລົບໜຶ່ງກໍເປັນແປດແມ່ນບໍ່? ກຳລັງສອງຂອງແປດ ລົບໃຫ້ ໂຕນີ້ເຫັນບໍ່? ໃນຮາກໂຕນີ້ຈະອອກສູນແມ່ນບໍ່? ໜຶ່ງກຳລັງສອງອອກໜຶ່ງ ລົບໜຶ່ງກໍກາຍເປັນສູນ ຮາກຂອງສູນອອກສູນເລີຍ ກໍເລີຍລັອກໜຶ່ງເນາະ. ດັ່ງນັ້ນຮອດນີ້ເຮົາກໍຈະໄດ້ຄຳຕອບແລ້ວ ລັອກຂອງສາມບວກໃຫ້ກັບ ໂຕນີ້ເລກແປດນີ້ສາມາດຂຽນເປັນສີ່ຄູນສອງໄດ້ແມ່ນບໍ່? ສີ່ໂຕນີ້ຫັ້ນບໍ່ ດຶງອອກຈາກຮາກຂັ້ນສອງໄດ້ ມັນກໍເປັນສອງຮາກສອງ. ເຊິ່ງວ່າລັອກຂອງໜຶ່ງແມ່ນບໍ່? ລັອກຂອງໜຶ່ງຈະອອກສູນເລີຍ ເຮົາຈະບໍ່ຂຽນເນາະ. ນີ້ຄືລັອກພື້ນ e ໂຕນີ້ແມ່ນບໍ່? e ຍົກກຳລັງຫຍັງອອກໜຶ່ງ ກໍແມ່ນ e ກຳລັງສູນ ເຮົາກໍບໍ່ຂຽນ ກໍເຫຼືອແຕ່ໂຕນີ້ເລີຍ. ດັ່ງນັ້ນຂໍ້ທີ່ຖືກຕ້ອງໃນທີ່ນີ້ແມ່ນບໍ່? ກໍແມ່ນຂໍ້ ກ ເນາະ ລັອກຂອງສາມບວກສອງຮາກສອງ. ໂອເຄເນາະ ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ ມາເບິ່ງຂໍ້ທີ 15 ເນາະ ຄ່າຂອງລິມຂອງ n ກ້າວຫາສົງໄຂຂອງສາມ n ລົບສອງ ສ່ວນໃຫ້ກັບຮາກຂັ້ນສອງຂອງ n ກຳລັງສອງເນາະ ບວກໃຫ້ກັບສອງ n ລົບສາມ ບວກໃຫ້ກັບຮາກຂັ້ນສອງຂອງ n ກຳລັງສອງລົບ n ບວກຫ້າເນາະ ເທົ່າກັບຂໍ້ໃດ? ທີ່ຈິງໂຕນີ້ ຂໍ້ນີ້ການຄິດໄລ່ລິມເນາະ ກ້າວຫາສົງໄຂ ຢ້ຳເນາະວ່າໃຊ້ໄດ້ສະເພາະກ້າວຫາສົງໄຂ. ມັນມີຫຼາຍວິທີເນາະ ໜຶ່ງຄືເອົາກຳລັງຫຼາຍສຸດເນາະ ຄືຟາກເບື້ອງນີ້ຂອງ n ນີ້ເອົາມາຂຽນເລີຍ ກໍຈະງ່າຍກວ່າ ຫຼືຢາກແຍກກໍໄດ້ເນາະ ບາງຄົນອາດຈະແຍກກໍໄດ້. ຖ້າແຍກກະພະຍາຍາມຂຽນໃຫ້ມັນຢູ່ໃນຮູບຮ່າງສູດ ກໍຄືໜຶ່ງສ່ວນ n ເນາະ ເພາະວ່າ n ໂຕນີ້ເພີ່ມຂຶ້ນຫຼາຍໆເນາະ ເລກທີ່ເປັນໜຶ່ງສ່ວນກັນລະ ສ່ວນເລກຫຼາຍໆເນາະ ແມ່ນບໍ່? ຄ່າມັນກໍຈະເຂົ້າໃກ້ເລກສູນ. ແຕ່ວ່າຖ້າບໍ່ຢາກແຍກກໍໃຊ້ສູດລັດເລີຍເນາະ ກໍຄືລິມຂອງ n ກ້າວຫາສົງໄຂ. ສັງເກດເນາະ ກຳລັງ n ຫຼາຍສຸດຂອງທາງເທິງເນາະ ແມ່ນຫຍັງ? ກໍແມ່ນກຳລັງໜຶ່ງ ແຕ່ຕ້ອງເອົາສຳປະສິດມາພ້ອມເນາະ. ດັ່ງນັ້ນເຮົາກໍຂຽນສາມ n ນີ້ໄວ້ເລີຍ ກຳລັງໜຶ່ງ. ກຳລັງຫຼາຍສຸດຂອງທາງລຸ່ມເດ້ ສັງເກດເນາະ ໂຕນີ້ມັນມີຮາກພ້ອມເນາະ ດັ່ງນັ້ນເຮົາກໍຕ້ອງເອົາເຂົ້າໃນຮາກພ້ອມເນາະ ກໍແມ່ນຮາກຂັ້ນສອງຂອງ n ກຳລັງສອງ ແຕ່ວ່າມັນມີບວກກັນພ້ອມ ມັນມີສອງກ້ອນ ເຮົາກໍຕ້ອງເອົາມາໝົດສອງ ຮາກຂັ້ນສອງຂອງ n ກຳລັງສອງ ບວກໃຫ້ກັບຮາກຂັ້ນສອງຂອງ n ກຳລັງສອງ ແບບນີ້. ດັ່ງນັ້ນເຮົາກໍຈະໄດ້ແຕ່ລິມຂອງ n ກ້າວຫາສົງໄຂ ໂຕນີ້ອອກສາມ n ໂຕນີ້ຮາກຂັ້ນສອງກໍຈະຕັດກັນເນາະ ອັນນີ້ກໍຮາກຂັ້ນສອງກໍຈະຕັດກັນ ກໍຈະເຫຼືອ n ບວກ n ເລີຍ. ເຊິ່ງວ່າ n ບວກ n ນີ້ມັນຈະອອກຢູ່ສອງ n ເຮົາກໍຂຽນເປັນສອງ n ເລີຍເນາະ. ຈາກນັ້ນເຫັນບໍ່ ໂຕນີ້ຕັດກັນເນາະ ມັນກໍຈະເຫຼືອຫຍັງ? ສາມສ່ວນສອງ ດັ່ງນັ້ນຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ງ ເນາະ. ໂອເຄເນາະ ສຳລັບຂໍ້ນີ້ເນາະ. ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 16 ຖ້າວ່າ f ຂອງ 2x ບວກ 1 ເນາະ ເທົ່າກັບ 3x ລົບ 2 ຄ່າຂອງ f ກຳລັງລົບ 1 ເນາະ ຂອງ 1 ນີ້ແມ່ນຂໍ້ໃດ? f ກຳລັງລົບ 1 ໂຕນີ້ກໍໝາຍເຖິງຕຳລາປີ້ນເນາະ ຕຳລາປີ້ນຂອງ fx ຢູ່ x ເທົ່າກັບ 1 ນີ້ແມ່ນເທົ່າກັບເທົ່າໃດ? ສຳລັບການຄິດໄລ່ຕຳລາປີ້ນ ກ່ອນອື່ນໝົດນະ ສັງເກດ ເຮົາຕ້ອງຫາມາກ່ອນວ່າ ຕຳລາປີ້ນຂອງ fx ນີ້ເທົ່າກັບເທົ່າໃດ? ການຈະຫາຕຳລາປີ້ນຂອງ fx ໂຕນີ້ເຫັນບໍ່? ເຮົາມາເບິ່ງກ່ອນວ່າ fx ເຮົາເທົ່າເທົ່າໃດກ່ອນ. ໂຕນີ້ໂຈດຍັງບໍ່ບອກມາຊ້ຳວ່າ fx ເທົ່າເທົ່າໃດ, ແຕ່ບອກມາວ່າ f ຂອງ 2x ບວກ 1 ນີ້ເທົ່າໂຕນີ້ແມ່ນບໍ່? ການທີ່ເຮົາຈະຫາເນາະ ການທີ່ເຮົາຈະຫາ fx ນີ້ມານີ້ ໂຈດໃຫ້ມາແບບນີ້ແມ່ນບໍ່? ເຮົາຕ້ອງຫາກ່ອນວ່າແທນ x ດ້ວຍຫຍັງເຂົ້າໄປ ມັນຈຶ່ງເຫຼືອ x ຕົວດຽວ, ມັນຈຶ່ງເຫຼືອແຕ່ x ຕົວນີ້. ດັ່ງນັ້ນ ກໍຄືເຮົາຈັບສົມຜົນຕົວນີ້ມາຕັ້ງແບບນີ້ເລີຍເນາະ ແລ້ວຖອນເອົາ x. ທຳອິດເຮົາຍ້າຍ 1 ມາກ່ອນ, ຈາກບວກຍ້າຍໄປເປັນລົບ, 2 ທີ່ມັນຄູນໃຫ້ x ນີ້ຍ້າຍມາສ່ວນ. ແປວ່າເຮົາຈະໄດ້ວ່າແທນເນາະ x ດ້ວຍຫຍັງ? x ລົບ 1 ເນາະ ສ່ວນ 2 ເຮົາກໍຈະໄດ້ອອກມາເລີຍ ໄດ້ວ່າ ເຫັນບໍ່? ແທນໃສ່ f ຂອງ 2x ບວກ 1 ນີ້ເນາະ. ຕົວນີ້ຖ້າເຮົາໄປແທນອີ່ຫຼີ ເຫັນບໍ່? ກ້ອນຕົວນີ້ເນາະ ບວກ 1 ຕົວນີ້. ຫຼັງຈາກເຮົາແທນເຂົ້າໄປ ເຫັນບໍ່? x ຕົວນີ້ກໍຈະຕັດກັນເນາະ ເຫັນບໍ່? 1 ກັບ 1 ຕົວນີ້ຈະລົບກັນ ມັນກໍຈະເຫຼືອ fx ຫັ້ນແຫຼະ ຄວາມໝາຍເນາະ. ມັນຈະເຫຼືອ fx ເລີຍ. ສ່ວນອີກຟາກເບິ່ງນີ້ ເຫັນບໍ່? ໝ່ອງໃດມີ x ຫັ້ນນະ ເຮົາກໍຈະແທນດ້ວຍ x ລົບ 1 ສ່ວນ 2 ແລ້ວກໍລົບ 2 ເຫັນເນາະ? ຕົວນີ້ມີ x ແມ່ນບໍ່? ເຮົາແທນດ້ວຍ x ລົບ 1 ສ່ວນ 2 ທີ່ເຫຼືອເລກ 3 ກໍລົບ 2 ນີ້ຂຽນຄືເກົ່າ. ຈາກນັ້ນເຮົາກໍຈະໄດ້ fx ເນາະ ເທົ່າກັບ 3 ຄູນໃຫ້ກັບ x ລົບ 1 ສ່ວນ 2 ແລ້ວກໍລົບ 2 ຂຽນໄວ້ຢູ່ນຳຫ້າງເວັ້ນໄວ້ກ່ອນເນາະ. ຕໍ່ມາເມື່ອເຮົາໄດ້ fx ແລ້ວເນາະ ຕ້ອງໄປຫາມາເນາະວ່າຕຳລາປີ້ນຂອງ fx ນີ້ເທົ່າກັບເທົ່າໃດ. ຕໍ່ມາເຮົາຈະຊອກ f ລົບ 1 ຂອງ x ເນາະ. ຕົວນີ້ໄດ້ fx ເທົ່ານີ້ແລ້ວ ກໍຈະຄືເຮົາປ່ຽນຕົວນີ້ເນາະ fx ນີ້ປ່ຽນເປັນ y. ການຊອກຫາຕຳລາປີ້ນຂອງ fx ພະຍາຍາມເຮັດໃຫ້ອີກຟາກເບື້ອງໜຶ່ງນີ້ເປັນ x ແລ້ວມັນເທົ່າເທົ່າໃດເນາະຂອງ y. ຈາກນັ້ນຈຶ່ງປ່ຽນ x ເປັນ y ເປັນ y ເປັນ x ກໍຈະໄດ້ f ກຳລັງລົບ 1 ຂອງ x ອອກມາແລ້ວ ຫຼືວ່າຕຳລາປີ້ນຂອງ fx ຫັ້ນອອກມາແລ້ວ. ໂອເຄ ຮອດນີ້ເນາະ ແມ່ນບໍ່? ເຮົາຈະຍ້າຍ 2 ຕົວນີ້ມາບວກເນາະ. ຈາກນັ້ນຕົວນີ້ເຮົາກໍຈະໄດ້ເປັນ 3x ລົບ 1 ແມ່ນບໍ່? ສ່ວນ 2. ຈາກນັ້ນສັງເກດເນາະ ຕົວນີ້ຫັ້ນ ມັນສ່ວນດ້ວຍ 2 ທັງໝົດ ເຮົາຈະຍ້າຍ 2 ມາຄູນກ່ອນ ກໍຈະເປັນ y ບວກ 2 ແມ່ນບໍ່? ຄູນໃຫ້ກັບ 2 3 ຄູນໃຫ້ກັບ x ລົບ 1. ຈາກນັ້ນ 3 ທີ່ມັນຄູນຢູ່ ເຮົາຈະຍ້າຍມາຫານເນາະ ຍ້າຍ 3 ມາຫານ ກໍເປັນສ່ວນທັງໝົດດ້ວຍ 3 ແບບນີ້. ຈາກນັ້ນເຫັນບໍ່ 1 ຕົວນີ້ມັນລົບຢູ່ ເຮົາກໍຈະຍ້າຍມາບວກແມ່ນບໍ່? ກໍເປັນ 2 ສ່ວນ 3 ຄູນໃຫ້ກັບ y ບວກ 2 ແລ້ວກໍບວກ 1 ເນາະ ເທົ່າກັບ x. ຮອດນີ້ເຮົາກໍຈະຫາ f ລົບ 1 ເນາະ ຂອງ x ໄດ້ແລ້ວ. ສະແດງວ່າຕົວນີ້ເຮົາສາມາດຈັດຮູບຮ່າງ x ເນາະ ຢູ່ໃນຮູບຮ່າງຂອງ y ໄດ້ແລ້ວ ເຫັນບໍ່? ຝັ່ງນີ້ມີແຕ່ y ເນາະ. ດັ່ງນັ້ນເຮົາກໍປ່ຽນ x ເປັນ y ໄດ້ເລີຍ ກໍເປັນ 2 ສ່ວນ 3 ໝ່ອງໃດມີ y ເຮົາປ່ຽນເປັນ x ກໍເປັນ y ບວກ 2 ເນາະ ແລ້ວກໍບວກ 1. ອັນນີ້ກໍແມ່ນຕຳລາປີ້ນຂອງ fx ເຊິ່ງວ່າໂຈດເຮົາຢາກໄດ້ f ຕຳລາປີ້ນຂອງ x ເນາະ ຢູ່ x ເທົ່າກັບ 1 ແມ່ນບໍ່? ແປວ່າໝ່ອງໃດມີ x ແມ່ນບໍ່? ເຮົາແທນ 1 ເຂົ້າໄປ ກາຍເປັນ 2 ສ່ວນ 3 ເປັນ 1 ບວກ 2 ເນາະ ແລ້ວກໍບວກ 1 ພ້ອມ. ສັງເກດເນາະ ຕົວນີ້ 1 ບວກ 2 ກາຍເປັນ 3 ແມ່ນບໍ່? 3 ກັບ 3 ຕົວນີ້ກໍຈະຕັດກັນແມ່ນບໍ່? ກໍຈະເຫຼືອພຽງແຕ່ 2 ເລີຍ ກໍເປັນ 2 ບວກ 1 2 ບວກ 1 ກໍຈະເທົ່າກັບ 3. ເຊິ່ງວ່າຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ຄ ເນາະ. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມທາງລຸ່ມ. ຝາກກົດໄລ ກົດແຊ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ຢ່າລືມເນາະ ຖ້ານ້ອງໃດສົນໃຈເນາະ ປຶ້ມລວມຄຳຖາມເນາະ ຈົບຊັ້ນເນາະ ມ.4 ມ.7 ນະ ສຳລັບ ມ.4 ມີລວມສູດພ້ອມ. ຖ້ານ້ອງໃດສົນໃຈເນາະ ຄອມເມັນເຂົ້າມາໄດ້ເນາະ. ສຳລັບຄລິບວິດີໂອນີ້ເນາະ ຂໍຂອບໃຈ.